ກອງພັນຂົນສົ່ງ 401 ແມ່ນກອງພັນລຳລຽງຂົນເຄື່ອງຍຸດທະສາດທາງດ້ານການທະຫານ, ຂຶ້ນກັບກົມຂົນສົ່ງ ກົມໃຫຍ່ພະລາທິການກອງທັບ. ກອງພັນລຳລຽງຂົນສົ່ງໄດ້ກຳເນີດເກີດຂຶ້ນໃນທ່າມກາງແປວໄຟສົງຄາມ, ການຕໍ່ສູ້ກູ້ຊາດຕ້ານພວກຈັກກະພັດຜູ້ຕ່າງດ້າວ. ຍ້ອນເຫດນີ້ ຈຶ່ງມີຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານເຫຼົ່າຮົບຂົນສົ່ງ, ຈຶ່ງໄດ້ກຳເນີດຂຶ້ນໃນວັນທີ 1 ເດືອນມັງກອນ ປີ 1955 ເຊິ່ງຈັດຕັ້ງເປັນກອງຮ້ອຍຂົນສົ່ງ ແລະ ໄດ້ຢັ່ງຢາຍຢູ່ຕາມແຕ່ລະກົມກອງ. ຍ້ອນສະພາບມີຄວາມເຄັ່ງຮ້ອນ ແລະ ທ້າທາຍຫຼາຍປະການ, ພັກລັດເຮົາຈຶ່ງໄດ້ມີແຜນຍຸດທະສາດອັນໃໝ່, ຈຶ່ງໄດ້ປະກາດສ້າງຕັ້ງກອງພັນລຳລຽງຂົນສົ່ງຂຶ້ນຢ່າງເປັນທາງການໃນວັນທີ 4 ເດືອນຕຸລາ ປີ 1971 ຢູ່ທີ່ບ້ານນາຄາວ ເມືອງໄຊ ແຂວງຫົວພັນ. ທ່ານຜູ້ຊົມ, ກອງພັນຂົນສົ່ງ 401 ແມ່ນກອງພັນລຳລຽງຂົນສົ່ງເຄື່ອງຍຸດທະສາດ, ໂດຍຂຶ້ນກັບກົມຂົນສົ່ງ ກົມໃຫຍ່ພະລາທິການກອງທັບ. ຜ່ານການຈັດຕັ້ງປະຕິບັດໜ້າທີ່ລຳລຽງຂົນສົ່ງເປັນໄລຍະເວລາ 51 ປີ, ພະນັກງານນັກຮົບທົ່ວກອງພັນໄດ້ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ ແລະ ໄດ້ສ້າງສາພັດທະນາປະເທດຊາດດ້ວຍນ້ຳໃຈພີລະອາດຫານ. ແລະ ເນື່ອງໃນໂອກາດວັນສ້າງຕັ້ງກອງພັນລຳລຽງຂົນສົ່ງ 401 ຄົບຮອບ 51 ປີນີ້, ທາງທີມງານໂທລະພາບກອງທັບຂອງພວກເຮົາກໍຈະພາທ່ານຜູ້ຊົມໄປຮັບຊົມການໃຫ້ສຳພາດຂອງສະຫາຍພັນໂທ ຄຳແສງ ຈະເລີນພົນ ຫົວໜ້າການເມືອງກອງພັນຂົນສົ່ງ 401 ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ເຈົ້າ, ສະບາຍດີ. ເຈົ້າ, ຢາກໃຫ້ສະຫາຍເວົ້າໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາຂອງກອງພັນ 401 ວ່າມີຄືແນວໃດແດ່ເຈົ້າ? ເຈົ້າ. ລະມາເວົ້າຄືນເນາະ ກ່ຽວກັບຄວາມເປັນມາຂອງກອງພັນ 401 ເຮົານີ້. ໃນເມື່ອກ່ອນ ຖືວ່າກອງພັນຂອງເຮົາແມ່ນວ່າໄດ້ສ້າງຕັ້ງຂຶ້ນໃນວັນທີ 1 ເດືອນ 1 ປີ 1955. ເຈົ້າ. ແຕ່ເວລານັ້ນລະແມ່ນວ່າບໍ່ທັນໄດ້ຈັດຕັ້ງເປັນກອງພັນເທື່ອ, ໄດ້ຕັ້ງເປັນກອງຮ້ອຍ ຢາຍໄປຕາມກົມກອງທີ່ວ່າກອງທະຫານລາບນະ. ເຈົ້າ. ເນາະ ລະມັນເປັນຈັ່ງຊັ້ນ. ລະເມື່ອມາຮອດວັນທີ 4 ເດືອນ 10 ປີ 1971 ທ່ານນາຍພົນ ແກ້ວຫຼວງເສນານີ້ ເພິ່ນໄດ້ປະກາດກອງພັນ 401 ຂຶ້ນ. ອັນນີ້ລະແມ່ນວ່າຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຂອງໄທເຮົາ. ອັນໜຶ່ງລະແມ່ນວ່າຈະກະກຽມຮັບໃຊ້ສະໜາມຮົບຢູ່ແຂວງຊຽງຂວາງ. ເຈົ້າ. ໃນການຈັດຕັ້ງຂຶ້ນນີ້ລະແມ່ນວ່າໄທເຮົານີ້ໄດ້ປະກອບເນາະ ພາຫະນະຈຳນວນທັງໝົດລະແມ່ນວ່າ 87 ຄັນເນາະ ລະມີຈຳນວນອ້າຍນ້ອງທັງໝົດທີ່ວ່າຢູ່ໃນກອງພັນນີ້ ລະແມ່ນວ່າ 216 ສະຫາຍ. ໃນນັ້ນຄະນະພັກຄະນະບັນຊານີ້ມີຢູ່ສີ່ສະຫາຍ. ເຈົ້າ. ສະຫາຍຫົວໜ້າການເມືອງ ລະແມ່ນວ່າທ່ານພັນເອກ ສັງທອງ ທອງສະໝຸດ ເປັນຫົວໜ້າການເມືອງ. ທ່ານພັນຕີ ສົມບູນ ເນາະ ມະນີວົງ ເປັນຫົວໜ້າການທະຫານ ລະທ່ານພັນຕີ ຄອນສະຫວັນ ເປັນຮອງການເມືອງ ລະທ່ານຮ້ອຍເອກ ຄຳເກັ່ງ ເປັນຮອງການທະຫານ. ໃນເມື່ອໄດ້ຈັດຕັ້ງແລ້ວແລ້ວ ລະປີ 1971 ລະກະແມ່ນວ່າກຽມຮັບໃຊ້ມາສະໜາມຮົບຢູ່ແຂວງຊຽງຂວາງ. ລະໃນການນີ້ລະແມ່ນເພິ່ນກໍໄດ້ມອບລົດໃຫ້ເຮົານີ້ຕື່ມອີກຢູ່ 40 ຄັນເນາະ. ລະເວລາມາຮັບໃຊ້ສະໜາມຮົບນີ້ ຖືວ່າແຕ່ 71 ເຖິງປີ 73 ເນາະ ຖືວ່າເປັນໄລຍະທີ່ວ່າ 3 ປີ. ໄລຍະນີ້ລະແມ່ນວ່າໄລຍະທີ່ວ່າຫົວລ້ຽວຫົວຕໍ່ຫັ້ນແຫຼະເນາະ ຖືວ່າໃນການຮັບໃຊ້ ຖືວ່າລົດໃຫ້ເຮົາໄປມາຮັບໃຊ້ຢູ່ໃນສະໜາມຮົບນີ້ກໍຖືວ່າ ລະສະພາບດັ່ງກ່າວຫັ້ນ ຖືວ່າອ້າຍນ້ອງເຮົາກໍຖືວ່າທັງພະນັກງານຕ່າງໆແຫຼະເນາະ ກໍຖືວ່າມີການຕໍ່ສູ້ກູ້ຊາດພີລະອາດຫານນັ້ນແຫຼະ ແລ້ວເຂົາເຈົ້າກໍໄດ້ຮັບນາມມະຍົດ ໄດ້ຮັບຫຼຽນໄຊພີລະອາດຫານນັ້ນ ຕ້ານອາເມລິກາ ລະແມ່ນວ່າໜຶ່ງໜ່ວຍ ໄດ້ຮັບຫຼຽນໄຊຕ້ານຈັກກະພັດອາເມລິກາ ແມ່ນໜຶ່ງໜ່ວຍ ໄດ້ຮັບຫຼຽນໄຊພີລະອາດຫານນັ້ນ ແມ່ນໜຶ່ງໜ່ວຍ ໄດ້ຮັບທຸງໄຊນີ້ສາມຜືນ. ເຈົ້າ. ລະໄດ້ຮັບຫຼຽນໄຊບຸກຄົນ ແລະກະການຍ້ອງຍໍຫັ້ນ 100 ກວ່າສະຫາຍເນາະ. ອັນນີ້ລະແມ່ນວ່າໃຫ້ເຮົາໄດ້ຮັບໃນນັ້ນ ໃນເມື່ອກ່ອນ ລະມາຕົກຢູ່ໃນປີ 1973 ຕໍ່ 75 ນີ້ ລະທາງຂັ້ນເທິງເນາະ ກະທາງເພິ່ນໄດ້ມີຄຳສັ່ງຍົກຍ້າຍກອງພັນເຮົານີ້ຢູ່ແຂວງຊຽງຂວາງນີ້ ຖືວ່າມາຕັ້ງຢູ່ພາກໃຕ້ ແບ່ງອອກເປັນ ເຈົ້າ ສອງພາກສ່ວນ. ພາກສ່ວນທີໜຶ່ງນີ້ແມ່ນວ່າໄປຕັ້ງຢູ່ທາງເມືອງພີນ ແຂວງສະຫວັນນະເຂດ. ເຈົ້າ. ພາກສ່ວນທີສອງໄປຕັ້ງຢູ່ເມືອງທ່າແຕງ ແຂວງສາລະວັນ ແລະ ກອງພັນສອງພາກສ່ວນນີ້ຖືວ່າໄທເຮົາກະກຽມຂົນສົ່ງເນາະ ໜຶ່ງລະແມ່ນວ່າທາງກຳລັງ ສອງລະແມ່ນວ່າອາວຸດ ອັນສາມມາລະແມ່ນວ່າເຄື່ອງອຸປະໂພກບໍລິໂພກ ເຈົ້າ ນຳສົ່ງ ຫຼືວ່າກະກຽມເຂົ້າວຽງຈັນເນາະ. ຫຼັງຈາກຂົນສົ່ງໃຫ້ແຕ່ລະຈຸດຮຽບຮ້ອຍໝົດ ລະແມ່ນວ່າໄທເຮົານີ້ລະແມ່ນວ່າໄດ້ຮັບອີກເນາະ ປີ 1976 ລະໃຫ້ຍົກຍ້າຍຈາກສອງຈຸດດັ່ງກ່າວຫັ້ນ ຖືວ່າມາຕັ້ງທັບຢູ່ດົງບັງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ເຈົ້າ ກໍເປັນເວລາຢູ່ 13 ປີເນາະ. ຫຼັງຈາກນັ້ນ ວັນທີ 25 ເດືອນ 11 ປີ 1989 ລະໄທເຮົາໄດ້ມີຄຳສັ່ງຍົກຍ້າຍແຕ່ດົງບັງ ລະມາຢູ່ບ້ານໜອງພະຍານີ້ ປັດຈຸບັນນີ້ໄທເຮົານີ້ກໍໄດ້ຢູ່ 32 ປີພໍດີ ເຈົ້າ ຖືວ່າມາຢູ່ຕັ້ງທັບຢູ່ໜອງພະຍານີ້ເນາະ. ອັນນັ້ນລະແມ່ນວ່າຄວາມເປັນມາຫຍໍ້ໆຂອງກອງພັນຂົນສົ່ງ 401 ຂອງເຮົາ ເຈົ້າ ມັນເປັນຈັ່ງຊັ້ນເນາະ ເຈົ້າ. ຕະຫຼອດໄລຍະ 51 ປີຜ່ານມາ, ກອງພັນ 401 ໄດ້ມີມູນເຊື້ອອັນພິລະອາດຫານ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ມີຄວາມອົດທົນຜ່ານຜ່າຄວາມຫຍຸ້ງຍາກນານາປະການ. ຈາກຜົນງານຕົວຈິງກົມກອງ ຈຶ່ງໄດ້ຮັບການຍ້ອງຍໍປະເພດຕ່າງໆ ຄື ໄດ້ຮັບທຸງໄຊຕ້ານຈັກກະພັດໃຫ້ກອງພັນໜຶ່ງຜືນ, ມອບຫຼຽນໄຊພິລະອາດຫານໜຶ່ງໜ່ວຍ, ມອບທຸງໄຊສາມຜືນໃຫ້ກອງຮ້ອຍ, ມອບຫຼຽນໄຊຂັ້ນຕ່າງໆ ພ້ອມມອບໃບຍ້ອງຍໍໃຫ້ພະນັກງານນັກຮົບຈຳນວນ 100 ກວ່າສະຫາຍ ແລະ ປະກອບລົດໃຫ້ 40 ຄັນ. ແລະ ໃນໄລຍະຜ່ານມາຈົນເຖິງປັດຈຸບັນ, ກອງພັນ 401 ຂອງພວກເຮົາໄດ້ມີການກຳເນີດເຕີບໃຫຍ່ຂະຫຍາຍຕົວຂຶ້ນແນວໃດແດ່ເຈົ້າ? ໄລຍະຜ່ານມານີ້ເນາະ ເຖິງອະດີດມາເຖິງປັດຈຸບັນນີ້ ຖືວ່າທາງເຮົາຫັ້ນກໍຖືວ່າຂັ້ນເທິງເພິ່ນກໍໄດ້ເອົາໃຈໃສ່ ຖືວ່າໃກ້ຊິດຕິດແທດນີ້ລະ ຊີ້ນຳນຳພາກົມກອງໄທເຮົານີ້ໃຫ້ຍົກລະດັບຂຶ້ນ. ອັນທີໜຶ່ງລະແມ່ນວ່າຍົກລະດັບທາງດ້ານພະນັກງານ ທີ່ວ່າ ເຈົ້າ ທີ່ຮຽນຈົບມາແຕ່ຕ່າງປະເທດ ໄດ້ສັບຊ້ອນພະນັກງານອັນນີ້ເຂົ້າ ທາງເຕັກນິກ ແລ້ວກໍທາງວຽກງານແຜນການ. ອັນນີ້ນີ້ສອງວຽກນີ້ ແລ້ວແມ່ນເພິ່ນໃຫ້ເລັ່ງໃສ່ຮີບຮ້ອນ ແລ້ວແມ່ນໃຫ້ສ້າງພະນັກງານໃຫ້ມັນສືບທອດປ່ຽນແທນນີ້ເນາະ. ເຈົ້າ. ອັນທີສອງ ແລ້ວແມ່ນວ່າເພິ່ນໄດ້ປະກອບພາຫະນະໃຫ້ໄທເຮົານີ້ຕື່ມເນາະ ໃຫ້ສ້າງສາສະຖານທີ່ນີ້ ແລ້ວກໍມີບ່ອນກະລາລົດ ແລ້ວກໍມີບ່ອນຫ້ອງການ. ອັນນີ້ໄທເຮົາກໍຖືວ່າໄດ້ພັດທະນາຂຶ້ນມາຈົນເຖິງປັດຈຸບັນນີ້ເນາະ. ເຈົ້າ. ເຈົ້າ ແລະ ສຳລັບວຽກງານຂົນສົ່ງຂອງພວກເຮົາແມ່ນໄດ້ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດແດ່? ວຽກງານຂົນສົ່ງນີ້ ຄວາມຈິງແລ້ວເນາະ ອັນນີ້ກໍຢາກເວົ້າສູ່ຟັງ ກໍຂໍ້ສະດວກ ແລ້ວກໍມີຂໍ້ຫຍຸ້ງຍາກ. ຂໍ້ສະດວກນີ້ ອັນໜຶ່ງລະແມ່ນວ່າໄທເຮົານີ້ກໍຖືວ່າໃກ້ຊິດຕິດແທດເນາະ ຈາກຂັ້ນເທິງ ຂັ້ນເທິງເພິ່ນກໍເປັນຫ່ວງເປັນໃຍ ໃຫ້ສະໜອງວັດຖຸໃຫ້ໄທເຮົານີ້ກໍຖືວ່າລົດກໍມີຢູ່ສີ່ຊະນິດເນາະ ສີ່ຊະນິດ ມີ CR 1126 ແລ້ວກໍ CR 1166 ເຈົ້າ. ແລ້ວກໍມີສິບລໍ້ ແລ້ວກໍມີລົດຊິໂກ້ ແລ້ວກໍມີລົດບັສຈຳນວນໜຶ່ງ ແລ້ວກໍນອກຈາກນັ້ນກໍຍັງມີລົດຕູ້ສ້ອມແປງ. ອັນນັ້ນລະແມ່ນວ່າຂໍ້ສະດວກ. ແລ້ວຂໍ້ຫຍຸ້ງຍາກເຮົານີ້ ປັດຈຸບັນນີ້ກໍຖືວ່າເສັ້ນທາງເນາະ ກໍຖືວ່າແມ່ນຢູ່ວ່າມັນດີ ແຕ່ວ່າການໄປການມາໄທເຮົາກໍຍັງ ເສັ້ນທາງມັນກໍບໍ່ຕອບສະໜອງໄດ້ຄວາມຕ້ອງການຂອງໄທເຮົາທີ່ແນ່ນອນເນາະ. ມັນກໍເປັນບ່ອນທີ່ວ່າກັນດານ ແລ້ວບ່ອນຊອກຫຼີກ ເພື່ອໄປຫາບັນດາທະຫານແຂວງ ກອງພົນ. ອັນນີ້ໄທເຮົາກໍອອກຈາກ 13 ໃຕ້ 13 ເໜືອ ນີ້ກໍຖືວ່າມັນກໍໄດ້ພົບຄວາມຫຍຸ້ງຍາກ. ອັນຫຍຸ້ງຍາກອັນທີສອງ ແລ້ວໄທເຮົາປັດຈຸບັນນີ້ກໍແມ່ນວ່າລົດເຮົານີ້ກໍຖືວ່າຮັບໃຊ້ເນາະ ມັນກໍມີບາງອັນທີ່ວ່າ ການອາໄຫຼ່ເຕັກນິກເຮົານີ້ກໍຖືວ່າບາງອັນຖືວ່າໄທເຮົາກໍ ມັນກໍເປ່ເພແດ່ລະລົດນະເນາະ ການຮັບໃຊ້ວຽກງານຕ່າງໆນີ້ກໍບາງອັນມັນກໍຖືວ່າໄທເຮົານີ້ກໍໄດ້ກະກຽມ ແຕ່ວ່າມັນກໍຄວາມຮຽກຮ້ອງຕ້ອງການນີ້ກໍຖືວ່າເຮົາກໍໄດ້ຈຳນວນໜຶ່ງ ຈຳນວນສ່ວນໃຫຍ່ໆກໍຖືວ່າກໍໄດ້ຂັ້ນເທິງກໍຕອບສະໜອງໃຫ້ພຽງພໍເນາະ. ເຈົ້າ. ອັນນັ້ນມັນເປັນຈັ່ງຊັ້ນ ຄວາມສະດວກຄວາມຫຍຸ້ງຍາກຂອງກົມກອງໄທເຮົາ. ເຈົ້າ. ແລະ ໃນທິດທາງແຜນການໃນຕໍ່ໜ້າ ກອງພັນ 401 ຂອງພວກເຮົາຈະມີແນວທາງການເຄື່ອນໄຫວຄືແນວໃດແດ່ເຈົ້າ? ແລະ ໃນຕໍ່ໜ້າເນາະ ທາງເຮົາກໍຄິດວ່າອັນນີ້ກໍແມ່ນວ່າໃນການປັບປຸງນີ້ ກໍຢາກໃຫ້ມັນດີກວ່າເກົ່າ. ເຈົ້າ ເຮັດໃດກໍເຮັດ ເຮົາຈະນຳພາກອງພັນຂອງເຮົານີ້ ກໍຄືວ່າໃຫ້ມັນໄປຕາມທິດເປົ້າໝາຍຂອງຂັ້ນເທິງນັ້ນເນາະ, ຂົນສົ່ງໃຫ້ຈຸດທີ່ໝາຍ ວ່ອງໄວ ແລະ ໃຫ້ທັນການ ແລະ ກໍທັນກັບສະພາບແຕ່ລະຄວາມປ່ຽນໄປ ແຕ່ລະໜ້າວຽກຂອງແຕ່ເຮົາທີ່ໄດ້ຮັບຈາກຂັ້ນເທິງມາຫັ້ນເນາະ. ເຮົາກໍຊິພະຍາຍາມໃຫ້ມັນວ່ອງໄວຂຶ້ນເລຍຕິດ. ເຈົ້າ ແລະ ທ້າຍນີ້ຢາກໃຫ້ສະຫາຍອວຍພອນເນື່ອງໃນໂອກາດວັນສ້າງຕັ້ງກອງພັນລຳລຽງຂົນສົ່ງ 401 ຂໍເຊີນ. ມາຮອດຕອນທ້າຍນີ້ເນາະ ໃນການສຳພາດນີ້ ຖືວ່າກອງພັນໃນເຮົາກໍຖືວ່າເປັນກອງພັນໜຶ່ງທີ່ວ່ານອນຢູ່ໃນວຽກງານຂົນສົ່ງ ໃນເມື່ອກ່ອນກໍຖືວ່າຂຶ້ນກັບກົມໃຫຍ່ພະລາທິການ ແລ້ວກໍຂຶ້ນກັບກົມຂົນສົ່ງ. ເຈົ້າ. ແລ້ວປັດຈຸບັນນີ້ກໍຖືວ່າໄທເຮົາກໍຍັງໄດ້ສືບຕໍ່ເນາະ ໃນການສຳພາດຊຸດນີ້ນີ້ ຖືວ່າກອງພັນໄທເຮົາກໍຖືວ່າໝູນວຽນມາເຖິງ 51 ປີ ແລ້ວໄທເຮົາກໍຖືວ່າຂໍໃຊ້ພອນພະນັກງານ ເຈົ້າ ນັກຮົບ ແລະ ພ້ອມດ້ວຍອ້າຍນ້ອງທັງໝົດຢູ່ໃນກົມກອງນີ້ ຄິດວ່າຢາກໃຫ້ມັນມີສຸຂະພາບເຂັ້ມແຂງເນາະ ຊີ້ນຳນຳພາວຽກງານທາງດ້ານວຽກງານຂົນສົ່ງໄທເຮົານີ້ ຖືວ່າໃຫ້ໄດ້ສຳເລັດໜ້າທີ່ຂອງວຽກງານຂັ້ນເທິງມອບໝາຍໃຫ້. ເຈົ້າ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພັນໂທ ຄຳແສງ ຈະເລີນພົນ ຫົວໜ້າການເມືອງກອງພັນຂົນສົ່ງ 401 ເຊິ່ງເພິ່ນກໍໄດ້ຍົກໃຫ້ເຫັນເຖິງທີ່ຕັ້ງ, ພາລະບົດບາດ, ໜ້າທີ່ການກຳເນີດເຕີບໃຫຍ່ຂະຫຍາຍຕົວຂອງກອງພັນຂົນສົ່ງ 401 ລວມໄປເຖິງການເຄື່ອນໄຫວໜ້າທີ່ວຽກງານການເມືອງ ແລະ ວຽກງານວິຊາສະເພາະຂອງກົມກອງ. ທ້າຍນີ້ຕ້ອງຂໍສະແດງຄວາມຂອບໃຈມາຍັງສະຫາຍທີ່ເສຍສະຫຼະເວລາອັນມີຄ່າມາໃຫ້ສຳພາດກັບພວກເຮົາໃນມື້ນີ້. ຂໍອວຍພອນໃຫ້ສະຫາຍຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາກົມກອງໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຂອບໃຈ. ທ່ານຜູ້ຊົມ, ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຜ່ານການປະຕິບັດໜ້າທີ່ລຳລຽງຂົນສົ່ງແຕ່ອະດີດຈົນຮອດປັດຈຸບັນ, ເຫັນວ່າພະນັກງານນັກຮົບໃນທົ່ວກອງພັນ 401 ໄດ້ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ ແລະ ສ້າງສາປະເທດຊາດດ້ວຍນ້ຳໃຈອັນພິລະອາດຫານ, ຍອມເສຍສະຫຼະຊີວິດເລືອດເນື້ອເຫື່ອແຮງຂອງຕົນເພື່ອມາຕຸພູມຂອງຕົນ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງຖາວອນ.